ຊ້າງເປັນສັດຄູ່ບ້ານຄູ່ເມືອງ ທີ່ຕິດພັນກັບການດຳເນີນຊີວິດຂອງຄົນລາວມາແຕ່ບູຮານການ. ຄວາມຮັກ, ຄວາມຜູກພັນລະຫວ່າງຄົນກັບຊ້າງ ປຽບເໝືອນເພື່ອນຮ່ວມອຸທອນດຽວກັນ. ຊ້າງເປັນສັດທີ່ມີຂະໜາດໃຫຍ່ ແລະ ມີກຳລັງແຮງ, ຈຶ່ງໄດ້ຖືກນຳໃຊ້ໃນການລາກແກ່ ແລະ ຂົນຂວາຍສິ່ງຕ່າງໆ. ແຂວງໄຊຍະບູລີເປັນແຂວງທີ່ມີຊ້າງຫຼາຍທີ່ສຸດ, ຈົນໄດ້ຖືກຂະໜານນາມວ່າເປັນເມືອງຊ້າງ. ດັ່ງນັ້ນ, ເພື່ອເປັນການລະນຶກເຖິງຄຸນງາມຄວາມດີທີ່ມີຕໍ່ຊ້າງ, ຊາວແຂວງໄຊຍະບູລີຈຶ່ງໄດ້ຈັດບຸນຊ້າງຂຶ້ນໃນທຸກໆປີ, ຈົນກາຍເປັນບຸນປາງໃຫຍ່ຂອງປະເທດລາວ. ຕອບແທນບຸນຄຸນຂອງມວນໝູ່ຊ້າງເດີທ່ານເດີ. ຊາວເມືອງໄຊຍາ ພາກັນໂຮມເຕົ້າ ທັງແປດຊົນເຜົ່າ ມີຄວາມສາມັກຄີ ຊົມເຊີຍວັນນີ້ ຂະບວນເມືອງຕ່າງໆ ມີທັງຂະບວນຊ້າງມະໂຫລີຍິ່ງໃຫຍ່. ການນຳຂັ້ນສູງ ພາກລັດເຮົາໄດ້ສຸມເອົາໃຈໃສ່ ຈັດງານເດັ່ນດີ ສົມປະເພນີ 11 ເມືອງທົ່ວແຂວງ ມາຊົມການສະແດງ ຊ້າງນ້ອຍຄຳພູເດີທ່ານເດີ. ມາເດີພີ່ນ້ອງ ມາຊົມການສະແດງຊ້າງຄຳພູເດີພີ່ນ້ອງເດີ. ລາຍການຕໍ່ໄປ ຂໍເຊີນຊົມຊ້າງແຕ້ມ. ລາຍການຕໍ່ໄປ ຂໍເຊີນຊົມຊ້າງນ້ອຍຮ່ອນບວງ. ລາຍການຕໍ່ໄປ ຂໍເຊີນຊົມຊ້າງເຕັກໝາກບານ. ລາຍການຕໍ່ໄປ ຂໍເຊີນຊົມຊ້າງຟ້ອນລຳວົງລາວ. ແລະໃນບໍ່ດົນມານີ້ ລຳວົງລາວເຮົາກໍໄດ້ຖືກຮັບຮອງໃຫ້ເປັນມໍລະດົກໂລກແລ້ວໄດ໋ເນາະ. ແມ່ນແລ້ວ, ໜ້າພູມໃຈແທ້ໆເນາະ. ສິລະປະວັດທະນະທຳລາວເຮົາ ກ້າວໄກໄປໃນທົ່ວໂລກ, ໜ້າອອນຊອນແທ້ເດ້. ສິດທິປະກອນ ບໍວອນແຫວນວິເສດ ນາຕິເລກເຕໂສ ຊະຍະຕຸພະວັງ ໄຊຍະມັງຄະລັງ ດັ່ງນີ້ເປັນເຄົ້າ. ຂ້ອຍຈັກຈາເຖິງເຈົ້າຟ້າງຸ່ມແລງລາດ ທໍລະນີເຖິງລະດູເດືອນປີ ສັງຂານປີໃໝ່ ທ່ານຜູ້ໃຫຍ່ປ່ຽນລາສີ ເຈົ້າກໍຄຶດເຖິງບຸນຄຸນຂອງວໍລະຫັດຖີຕົວປະເສີດ ເກີດຢູ່ໃນລ້ານຊ້າງຊຽງທອງ ທ່ານຈຶ່ງໄດ້ປຸນປອງເອົາກຸສະໂລເຂົ້າມາຮຽງເກີຍ ຮ່ວມຮ້ອງປຸນຜູ້ຄອງປຸນຂວັນ ວ່າ 40 ໝໍ້ເຖົ້າ 90 ໝໍ້ຫຼວງ ໝໍ້ອາພ້ອມໝໍ້ອ້າຍກໍວ່າດີ ມື້ນີ້ວັນນີ້ເປຕິ ເຈົ້າຈັກໄດ້ຢູ່ສະຫວັດດີມາເຍີ ຂວັນເອີຍ ຂວັນຊ້າງແມ່ຂໍໃຫ້ມາພໍພັນ ຂວັນຊ້າງພາຍຂໍໃຫ້ມາພໍຮ້ອຍ ກັບທັງຊ້າງດໍນ້ອຍ ພັງນຽມແມ່ຊື່ຂໍໃຫ້ມາສາ ມື້ນີ້ວັນນີ້ມາເຍີ ຂວັນເອີຍ. ມາເດີ ມາເດີ ມວນໝູ່ຊ້າງນ້ອຍຊ້າງໃຫຍ່ ຕອບແທນຈາກໃຈ ດ້ວຍພານໝາກໄມ້ອາຫານຫຼາກຫຼາຍ ມີກ້ວຍມີອ້ອຍ ໝາກໂມໝາກແຕງ ຈັດແຈງໄວ້